ສະບາຍດີ ດຽວນີ້ກະ 6 ໂມງຕອນແລງ ເຮົາຊິຖ່າຍວິວຢູ່ວັງວຽງໃຫ້ເບິດທຸກຄົນໄດ້ເບິ່ງເນາະ. ດຽວນີ້ພວກເຮົາກະມານັ່ງຫຼິ້ນຢູ່ຮ້ານອາຫານຄຣິມທາງ. ນີ້ຢູ່ວັງວຽງນີ້ເພິ່ນກະມີຫຼາຍຮ້ານ. ອັນກະຊິເປັນຮ້ານອາຫານ ແລ້ວກະຕໍ່ມາຫັ້ນເປັນຮ້ານຂາຍສະມູດຕີ້. ນີ້ວັງວຽງເພິ່ນກະມີ ເບິ່ງຮອດແອບາລູນ. ແລ້ວກະມີແຮງໄກລເດີ ຮອດແອບາລູນຫຼາຍ. ໂອ້ ມີຫຼາຍຮ້ານອາຫານ ຫຼາຍໂຮເທວ ຕ່າງປະເທດກະຫຼາຍ. ອັນນີ້ກະໄດ້ມານັ່ງຫຼິ້ນນຳໝູ່. ອ້າຍຕຸ້ຍ ບ່າວຕຸ້ຍທຣາເວວກະມາເດີນີ້ເດີ. ສະບາຍດີ ຝາກຊ່ອງຕິດຕາມແດ່ເດີ ບ່າວຕຸ້ຍທຣາເວວ. ນີ້ແຫຼະ ຕິດຕາມ ແລ່ນນຳ ແລ່ນນຳຄົນບ້ານນອກເລີຍນີ້. ເຂົາເຈົ້າລັກໜີ ມັນທຸກເທື່ອກະເຫັນກັນຢູ່ວຽງ ບັດນີ້ລັກໜີ ໄດ້ຍິນວ່າຊິມາວັງວຽງ ເອົາລົດນຳເລີຍ. ມາວັງວຽງກະນຳມາວ່າ. ໂອ້ ໄປທາງໃດກະໄປນຳເລີຍ. ດີ ດີ ດີ. ອັນນີ້ລະເນາະ ຢູ່ປະເທດລາວເນາະ ບ່ອນທ່ອງທ່ຽວຫຼາຍ. ເຮົາຫຼິ້ນຢູ່ວຽງຈັນ ແລ້ວກະຢາກເຫັນວັງວຽງກະມາວັງວຽງ ຢາກໄປຫຼວງພະບາງກະໄປຫຼວງພະບາງເນາະ. ໄປກະໄດ້ ສະບາຍໃຈ. ແຕ່ຢູ່ບ້ານເພິ່ນນີ້ມີແຕ່ບ່ອນທ່ອງທ່ຽວຫຼາຍ. ແມ່ນ ແຖວທ່າແຂກກະຫຼາຍ ທີ່ວ່າເຂົ້າໄປທາງອັນນ່າ ມະຫາໄຊຫັ້ນ ວິວຫັ້ນງາມຫຼາຍ ຢູ່ນຳພູຜາປ່າໄມ້ນີ້. ໂອ້ ມັນຈະບໍ່ເປັນທີ່ວ່າພູນີ້ມີປ່າໄມ້ຫຼາຍ ມັນຈະເປັນໝາກຂີ້ຫີນ. ແຕ່ວ່າວິວທິວທັດນີ້ງາມຫຼາຍ. ຮອດນາກອກນາກາຍ. ມື້ໃດທີ່ວ່າມີໂອກາດເຮົາໄປນຳກັນ ເຮົາຄົນບ້ານນອກ. ແມ່ນ ງາມ ງາມ. ຄັນຊິເວົ້າລະ ວັງວຽງນີ້ເຮົາກະເຄີຍມາຫຼາຍເທື່ອແລ້ວ ຫາກແຕ່ວ່າແບບເຮົາເວົ້າລະ ຢູ່ປະເທດລາວ ເບິ່ງບໍ່ມີເບື່ອ. ບໍ່ມີເບື່ອ. ເລີ່ມພັດທະນາ. ເຮົາເວົ້າວ່າປະເທດລາວນີ້ນະ ໄປໃສມາໃສເບິ່ງບໍ່ມີເບື່ອ. ແລ້ວມັນກະຄືມ່ວນຕະຫຼອດ ໄປໃສກະຄືວ່າມ່ວນເດ້ເຈົ້າ. ມ່ວນຕະຫຼອດ ແມ່ນ. ຄວາມຄິດຂອງຂ້ອຍ ແຕ່ຜູ້ອື່ນຂ້ອຍບໍ່ຮູ້ຈັກ. ຄືກັນ. ອ້າຍຕຸ້ຍເດ້ ເຈົ້າຄິດຄືກັນບໍ່? ໄປໃສມັນຄືວ່າມ່ວນໄປເບິດ. ຂ້ອຍລະເຫັນທົ່ງນາ ຂ້ອຍກະຍັງດີໃຈແລ້ວນະ ທີ່ເຫັນທົ່ງນາ ເຫັນຫຍັງ. ເຄີຍເຮັດນາ ມາພີ້ມາເຫັນພູຜາເດ້ ແຮງ ເຫັນແລ້ວ ແນ່ ຂຶ້ນໄປຢ່າງອື່ນແລ້ວເດ້ ຂຶ້ນໄປຢ່າງອື່ນແລ້ວເນາະ ຂຶ້ນແດ່ໄປເມືອງ. ດີແຕ່ບໍ່ໄດ້ໄປຢູ່ບ້ານຫັ້ນນະ ໂນນສະອາດ. ມີນະໂຈ້ ບ້ານໂນນສະອາດ. ບໍ່? ຮ້ານໃຈດີ ມັກມ່ວນເດີ ໄປທາງໃດເພິ່ນກະຍິ້ມກະເປີ້ຍຢູ່ຕະຫຼອດເລີຍ ຄົນໃຈດີ ໃຈດີ. ໃຈດີຍາມບໍ່ຮ້າຍເນາະ. ໃຈດີຍາມບໍ່ໃຈຮ້າຍ. ເປັນຕາຢ້ານ. ຮະ? ດຽວນີ້ກະພາກັນນັ່ງກິນນ້ຳເຢັນໆ. ອັນນີ້ມີແຕ່ຄົນອາເມລິກາເດ້ນີ້ ແມ່ນບໍ່? ມອນ ເພິ່ນກະໄປລົມກັບຄົນອາເມລິກາ ອາເມລິກາຍ້າຍມາຢູ່ລາວ. ສ່ວນຫຼາຍ ອັນນ່າ ຄົນອາເມລິກາເພິ່ນຊິມາຢູ່ລາວ ແລ້ວກະມາເອົາເມຍຄົນລາວ ແລ້ວກະມາເປີດຮ້ານ ແບບຮ້ານອາຫານ. ຜູ້ເຖົ້າ ຜູ້ເຖົ້າ ອ້າວ ໝໍບິກມາຢູ່ຫຍັງນີ້? ໝໍບິກ. ໂອ້ຍ ຮິບສະເຕີ. ຄົນຢູ່ວຽງມາຫຼາຍເວີຍ. ແລ້ວກະໄປເມືອງເຟືອງ ມື້ອື່ນກະຈະໄປເມືອງເຟືອງ. ໂອ້ ເປັນ ມັນໃກ້. ກ້ໆວຽງຈັນ ຂີ່ຄົນດຽວ. ແມ່ນ. ອອກມາທ່ຽວ ຊົ່ວໂມງໜຶ່ງເນາະ. ຊົ່ວໂມງປາຍຊະ. ຊົ່ວໂມງປາຍ. ຂີ່ບໍ່ໄວຂະໜາດ ຊົ່ວໂມງປາຍ. ໂອ້ ນີ້ລະປະເທດລາວ. ຫາລົດ ບໍ່ມີເບື່ອເນາະ ມ່ວນ. ເຊີນມາທ່ອງທ່ຽວປະເທດລາວໂລດນີ້ ຫຼາຍບ້ານເຮົາ. ອັນນີ້ລະຄວາມສຸກເນາະ ເພິ່ນວ່າ like happiness ຮູ້ບໍ່? ຖືກຕ້ອງແລ້ວ. ຄວາມສຸກຂອງຄົນເນາະ ຜູ້ໃດມັກແບບໃດກໍຫາເອົາເນາະ ຫາເອົາເຮັດເອົາ. ບໍ່ໄດ້ໄກຈາກວຽງຈັນ ຂີ່ຊົ່ວໂມງປາຍມາຮອດໂລດ. ສຳລັບໝໍລັດໃຈດີນີ້ ຄິດວ່າຢູ່ນີ້ລະເນາະ ຄວາມສຸກຂອງຕົວເອງເນາະ ຢູ່ປະເທດລາວ. ໄປໃຫຍ່ຢູ່ອາເມລິກາເນາະ. ໃຫຍ່ຢູ່ອາເມລິກາ. ບໍ່ແມ່ນ ເກີດຢູ່ລາວ. ເກີດຢູ່ລາວ. ໃຫຍ່ຢູ່ອາເມລິກາ ເຖົ້າຢູ່ລາວບັດນີ້. ເຖົ້າຢູ່ລາວ. ແລ້ວຮູ້ສຶກວ່າຕົວເອງເຖົ້າຢູ່ຫວາດຽວນີ້? ກໍຍັງຮູ້ສຶກວ່າ ທັງ ຊິມາເຖົ້າຢູ່ລາວ ຍັງບໍ່ເຖົ້າ ແມ່ນບໍ່? ເວົ້າຈັ່ງຊັ້ນ. ຊິມາເຖົ້າຢູ່ລາວ. ຊິມາເຖົ້າຢູ່ລາວ. ມັນອາດຊິເຖົ້າແຕ່ຮ່າງກາຍຊື່ໆ ໂຈ້ ແຕ່ທາງຈິດໃຈນີ້ຍັງ ແມ່ນ. ຍັງ ແມ່ນ ໆ ເພງກໍຍັງຟັງຢູ່ ອັນ 14 ອີກຄັ້ງ ອັນນັ້ນແມ່ນບໍ່? ເຖົ້າແຕ່ຮ່າງກາຍຊື່ໆ ແຕ່ໃຈນີ້ຍັງ ເຖົ້າແຕ່ຮ່າງກາຍ ແມ່ນໆ. ເຖົ້າແຕ່ຮ່າງກາຍ ແຕ່ໃຈເຮົາຍັງສົດຊື່ນຢູ່ຄືເກົ່າ. ແມ່ນ. ວັງວຽງຄົນຫຼາຍເດ້ນີ້ໂຈ້. ອັນນີ້ກໍຫາກໍ 6 ໂມງເນາະ 6 ໂມງຕອນແລງ. ອີກຈັກໜ້ອຍນີ້ ໂອ້ ເຈົ້າ ເຮົາໄປຕະຫຼາດມືດເນາະ. ວ່າຢູ່ ກາງຄືນ ຕະຫຼາດມືດຊິຢູ່ຫັ້ນ. ວ່າຢູ່ແຖວນັ້ນ. ຢູ່ແຖວນັ້ນ. ເຮົາກໍຊິລໍຕະຫຼາດມືດ ແລ້ວກໍຊິມີຮ້ານໂຣຕີເຕັມລະແຖວນີ້ນະ. ວັງວຽງແປວ່າ ຄັນຊິເວົ້າລະ ຮ້ານໂຣຕີກໍເປັນລຳດັບໜຶ່ງລະ. ແມ່ນສະເພາະ ຄວາມຫຼາຍນະ ທີ່ເພິ່ນມາເປີດ. ມາສຳພາດຢູ່ນີ້. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ. ນີ້ແຫຼະ ຢູ່ປະເທດລາວເຮົາເນາະ ເຫັນບໍ່? ຄົນແຕ່ລະມື້ ບໍ່ວ່າຈະເປັນກາງເວັນກາງຄືນ ຄົນກໍຍ່າງກາຍໄປກາຍມາແບບນີ້ລະ. ເຫັນກວຍມາເບື້ອງນີ້ແມ່ໂຈ້. ນີ້ກວຍເບື້ອງນີ້. ຄົນຍ່າງຈັງເບິດ. ຄຶກຄັກເດ້ວັງວຽງນີ້ນະ. ຄັກຫຼາຍ. ເອົ້າ that's why ຄົນຕ່າງປະເທດເຂົາເຈົ້າມັກມານີ້ ມາຢູ່ນີ້. ມ່ວນ ຍັງເມືອງເຟືອງອີກ. ມື້ອື່ນຊິໄປຢ້ຽມຢາມເມືອງເຟືອງ. ເມືອງເຟືອງກໍບໍ່ໄດ້ໄກເນາະຈາກນີ້. ແຕ່ເມືອງເຟືອງນີ້ຍັງບໍ່ຄຶກຄື້ນເທົ່າຢູ່ນີ້ຕິເນາະ. ຍັງນ້ອຍຢູ່ເນາະ. ເພິ່ນຫາກໍເລີ່ມ. ແຕ່ວັງວຽງ ໂອ້ ໂຮງແຮມຂຶ້ນໃໝ່ບັກຫຼາຍເລີຍຢູ່ວັງວຽງ. ແມ່ນ ຮ້ານອາຫານກໍຫຼາຍ. ນ້ຳປັ່ນໝາກໄມ້ສົດ. ແຊບ. ຕ່າງປະເທດເພິ່ນມັກມາຢູ່ນີ້ ແບບເຮົາເວົ້າວົງຢານີ້ແຫຼະ ແມ່ນບໍ່? ຄົນອາເມລິການະ ເຂົາເຈົ້າຊິຍ້າຍມາຢູ່ລາວ ແລ້ວກໍມາເອົາເມຍຄົນລາວ ແລ້ວກໍເປີດຮ້ານແບບນີ້ ເຫັນບໍ່? ແບບເຮົາເຫັນນີ້ ເຫັນບໍ່? ແມ່ນໆ. ເພິ່ນກໍເອົາເມຍຄົນລາວ. ສ່ວນຫຼາຍຄົນອາຍຸແກ່ເນາະ ເຂົາເຈົ້າມາເອົາເມຍໜຸ່ມ ແມ່ນບໍ່? ເປີດທຸລະກິດຢູ່ໜ້າເຮືອນຕົວເອງນະ. ແມ່ນ ຢູ່ເຮືອນຕົວເອງ ບໍ່ໄດ້ເສຍຄ່ານ້ຳມັນລົດ ບໍ່ໄດ້ເສຍອັນນັ້ນ ຄ່າເຮືອນຕົວເອງນະໂຈ້ ຄ່າເຊົ່າກໍບໍ່ໄດ້ເສຍ. ແມ່ນ ແບບນີ້ນີ້ ແບບນີ້ນີ້ຊິເປັນຮ້ານ ແລ້ວກໍຢູ່ທາງຫຼັງນັ້ນກໍຊິເປັນຫ້ອງນອນຫ້ອງຫຍັງເນາະ ສ່ວນຫຼາຍ ຫຼືວ່າຊັ້ນເທິງຊິເປັນຫ້ອງຢູ່ຫ້ອງນອນ. ນີ້ແຫຼະ ອັນນີ້ແບບຕາມເຮົາເຫັນຫຼາຍຄົນນີ້ນະ ຄົນເຂົາເຈົ້າຣີທາຍຢູ່ອາເມລິກາ ຫຼືວ່າຝຣັ່ງ ເຢຍລະມັນ ຫຼືວ່າຄານາດາ ຕ່າງປະເທດນະ ຣີທາຍນີ້ຊິມີຢູ່ປະມານ 65 ປີຂຶ້ນເມືອເນາະ. ໂອ້ ດຽວນີ້ບໍ່ຢາກ 65 ແລ້ວເດ້ 62 ກໍຢາກມາແລ້ວເດ້ 62 ກໍຢາກມາ. ຂ້ອຍເຫັນຫຼາຍຄົນແລ້ວເດ້ 62. ແມ່ນໆ ເພາະວ່າບາງຄົນນີ້ຊິບໍ່ຢາກຖ້າເດ້ ຮູ້ບໍ່? ບໍ່ຖ້າແລ້ວ. ແຕ່ວ່າຄັນຣີທາຍ 62 ນີ້ ມາຢູ່ລາວນີ້ ເຮົາກໍອິນຄຳກໍຢູ່ໄດ້. ຂ້ອຍສຳພາດແລ້ວເພິ່ນວ່າ 62 ຫັ້ນໄດ້ໜ້ອຍກ່ອນຫັ້ນນະ ຄັນສົມມຸດ 65 ໄດ້ຫຼາຍກ່ອນ. ແມ່ນ. ເຈົ້າກໍຈຳເປັນເອົາ 62. ແມ່ນ. ຖ້າວ່າຊັ້ນ. ຫາກແຕ່ວ່າຄັນຣີທາຍ 62 ນີ້ ເຈົ້າມາຢູ່ລາວນີ້ ເງິນເຈົ້າມັນກໍຫຼາຍຢູ່ແລ້ວ ແມ່ນບໍ່? ສຳລັບຢູ່ປະເທດລາວ. ແບບຕາມເຮົາເຫັນ ຕາມເຮົາເຫັນຫຼາຍຄົນນີ້ ສ່ວນຫຼາຍຄົນອາຍຸແກ່ ຢາກມາເອົາເມຍອາຍຸອ່ອນເນາະ. ຮະ? ເປັນຫຍັງຄືຈັ່ງຊັ້ນ? ເອົ້າ ເຈົ້າຄິດວ່າຈັ່ງໃດຊັ້ນໂຈ້? ຄິດວ່າຈັ່ງໃດຊັ້ນ? ເຮົາເຫັນຫຼາຍເດ້ ອັນນີ້ເຮົາເຫັນ. ຍ້ອນຫຍັງ? ເຈົ້າຄິດວ່າຈັ່ງໃດ? ເອົ້າ ຖາມເຈົ້າ. ຮະ? ບໍ່ ເຮົາແບບຫັ້ນນະ ບາງເທື່ອເຮົາໄປ ອັນນ່າ ໄປຫຼາຍບ່ອນນະ ເຮົາກໍເຫັນແບບ ມັນ ຢູ່ພີ້ມັນກໍເລີຍຕົກເປັນເລື່ອງທຳມະດາ. ເລື່ອງທຳມະດາເນາະ. ແຕ່ຢູ່ຕ່າງປະເທດນີ້ມັນເປັນເລື່ອງທີ່ບໍ່ທຳມະດາ. ໂອ້ ແປວ່າຢູ່ລາວນີ້ເຮົາກະມີສິດເລືອກເນາະ. ຢູ່ລາວມັນກໍເລີຍເປັນເລື່ອງທຳມະດານະ ໃຜ ແມ່ນ ຖ້າແນມເຮົາລ້ຽງເຂົາເຈົ້າໄດ້ເນາະ. ແຕ່ ເອົາເມຍ ລ້ຽງກັນໄດ້ ແລ້ວກະສອງຄົນຮັກກັນ ແລ້ວກະໂອເຄ. ແມ່ນໆໆ ເນາະ. ສ່ວນຫຼາຍແມ່ຍິງເຮົາ 18 ປີຂຶ້ນເມືອກໍເປັນຜູ້ໃຫຍ່ເລີຍເດ້ເນາະ. ຜູ້ໃຫຍ່ແລ້ວ ແລ້ວກະຄັນລ້ຽງລາວໄດ້ ລ້ຽງເທກແຄຄອບຄົວເພິ່ນໄດ້ ເພິ່ນກໍໂອເຄ. ຂຶ້ນກັບພໍ່ແມ່ເນາະ. ພໍ່ແມ່ກໍ ສົມມຸດພໍ່ແມ່ກໍຢາກໃຫ້ໄປທາງນີ້ອີກໄດ໋ໂຈ້ ຢາກໃຫ້ໄປເອົາກັບຜູ້ໃຫຍ່. ບໍ່ຢາກໃຫ້ໄປເອົາກັບເດັກນ້ອຍຫັ້ນ. ໂອ້ ເດັກນ້ອຍຈັກອະນາຄົດຈະເອົາລູກເພິ່ນໄປເປັນຈັ່ງໃດຫັ້ນນະ. ສ່ວນຫຼາຍເດັກນ້ອຍເຂົາກໍໄປຫາເຮັດແນວທີ່ບໍ່ຢາກດີຫັ້ນນະ. ແມ່ນໆ ກິນນີ້ທີ່ບໍ່ດີ. ແມ່ນ. ຖ້າລູກລາວເສຍ ຈັກອະນາຄົດລູກຂ້ອຍຊິເປັນຈັ່ງໃດ ໄປຢູ່ນຳໄວລຸ້ນນຳກັນໂຈ້. ແມ່ນໆ ວ່າມາຝາກໄວ້ກັບຜູ້ນີ້ຊະ ບັດນີ້. ເຮົາກໍໄດ້ຍິນຫຼາຍຄົນເວົ້າຢູ່ວ່າ ຄັນເອົາກັບຜູ້ເຖົ້ານີ້ ຜູ້ເຖົ້າເພິ່ນ ເຂົາເຈົ້າກໍມີເບິດທຸກຢ່າງເລີຍເດ້ ແມ່ນບໍ່? ເອົາກັບຜູ້ເຖົ້າ ບັດນີ້ຜູ້ເຖົ້າມັນ ຊ້າງພັດມັນມີງາ ບັດນີ້ໂຈ້. ຊ້າງເຖົ້າພັດມີງາ. ມີງາໝາຍຄວາມວ່າຈັ່ງໃດ? ໂອ້ຍ ມີເງິນ. ຮະ? ກໍມັນກໍດີກັບແບບເດັກນ້ອຍລຸ້ນດຽວ ເດັກນ້ອຍຫັ້ນ ເດັກນ້ອຍມັນຍັງບໍ່ໄດ້ມີຫຍັງເດ້. ເດັກນ້ອຍ ອັນນະ ຄຳສຸພາສິດລາວເຮົາກໍຍັງມີ. ເຄີຍໄດ້ຍິນບໍ່? ບໍ່. ວ່າຈັ່ງໃດວະ? ຊ້າງ ເວົ້າເລື່ອງຊ້າງກັບງານີ້ນະ ຈັກເພິ່ນວ່າຈັ່ງໃດ. ແລ້ວຊ້າງນ້ອຍນີ້ຕາຍຈ້ອຍ ບໍ່ມີງາຫັ້ນນະ. ແຕ່ຄັນຊ້າງເຖົ້າແລ້ວມັນຍັງມີງາຫັ້ນນະ. ເວົ້າປະມານຊັ້ນແຫຼະ ຂ້ອຍບໍ່ຮູ້ຈັກເວົ້າ. ທຳນອງນັ້ນແຫຼະ. ກໍເລີຍວ່າພໍ່ແມ່ນີ້ກໍເລີຍ ເຂົາເຈົ້າເຫັນດີຊະວ່າໃຫ້ເອົາຜູ້ໃຫຍ່ກ່ອນ. ມັນກໍເລີຍກາຍເປັນເລື່ອງທຳມະດາ. ລາວເຮົາ ເອົາຊ້າງເຖົ້າລະດີ. ສັງຄົມຮັບໄດ້. ສັງຄົມຮັບໄດ້. Yeah, buddy. ນີ້ແຫຼະເນາະ ປະເທດລາວ. ເຮົາເຫັນຫຼາຍຄົນຣີທາຍແລ້ວກະແມ່ນໃຜກໍຢາກມາຢູ່ພີ້. ດຽວນີ້ນີ້ແມ່ນໃຜກໍຖາມເລື່ອງເຈົ້າ ດຽວນີ້ວ່າເຈົ້າຊິກັບມື້ໃດ? ມີຄົນກໍຖາມເດ້ໂຈ້. ເລື່ອງຂ້ອຍນີ້ຫວາ? ຂ້ອຍກໍບໍ່ຮູ້ຈັກຊິຕອບ. ໂອ້ ເຂົາຖາມວ່າມື້ໃດໂຈ້ກັບ? ຄົນບ້ານນອກນີ້ຊິກັບອາເມລິກາມື້ໃດ? ເຂົາເຈົ້າແຊັດອັນນະ ໂອ້ ຄອມເມັນນະ ຄອມເມັນຢູ່ໃນວິດີໂອ. ອັນນີ້ເຮົາອັນນະ ແລ້ວມີຄົນໜຶ່ງຕອບແທນເຈົ້າເດ້ໂຈ້. ບໍ່? ເພິ່ນຕອບວ່າຈັ່ງໃດ? ຄົນຕອບແທນເຈົ້າກໍມີອັນນະ ມາຕອບວ່າ ເຈົ້າມາ vacation 6 ຫາ 7 ເດືອນ. ລາວມາຕອບແທນເຈົ້ານະ ບາງເທື່ອແມ່ນຄົນຮູ້ຈັກເຈົ້າຕິບໍ? ໂອ້ ລາວຕອບແທນ vacation. ແລ້ວບາງຄົນເຂົາເຈົ້າກໍຖາມ ແຊັດມາຖາມອີກວ່າແມ່ນເຈົ້າຫັ້ນຖືກຣີພອດມາບໍ່? ຖືກສົ່ງມາບໍ່? ຫຼືວ່າຣີພອດຕົວເອງສົ່ງມາ? ແລ້ວກໍມີຄົນໄປຕອບແທນອີກວ່າບໍ່ແມ່ນ. ໂອເຄ ບັດນີ້ ເອົາ ເວົ້າໂລດ ເວົ້າໂລດ. ມີຄົນໄປຕອບໄປອີກວ່າບໍ່ແມ່ນ ອ້າຍໂຈ້ນີ້ມາເອງ. ອ້າຍໂຈ້ມາທ່ຽວ ບໍ່ຖືກສົ່ງມາຫັ້ນນະ ແນວນັ້ນກໍມີ. ໂອເຄ ຢູ່ໃນຄອມເມັນໃນວິດີໂອ. ອັນນີ້ເຮົາຊິເວົ້າຄວາມຈິງໃຫ້ຟັງ. ໂອເຄ ຂອງ FC ກໍຢາກຮູ້ນະ. ໂອເຄ Fresno California ເຮົາໃຫຍ່ຢູ່ຫັ້ນຢູ່ແລ້ວ ຊິເປັນແບບ ອັນນ່າ ສະໄໝຍັງນ້ອຍເຮົາກໍຢູ່ຫັ້ນ. ເຮົາ grow up ຢູ່ California. ແລ້ວບັດນີ້ເຮົາຈົບໄຮສະຄູລແລ້ວຍ້າຍໄປຢູ່ອາກັນຊໍ ແລ້ວບັດນີ້ປີ 2018 ເຮົາກໍຍ້າຍກັບໄປຄືນເຟຣສໂນ. ແລ້ວເຮົາກໍຄິດວ່າເຟຣສໂນເປັນບ້ານຂອງເຮົາ. ເຮົາຢູ່ຫັ້ນ ຫາກແຕ່ວ່ານີ້ຄວາມຈິງນີ້ ດຽວນີ້ນີ້ເຮົາຍ້າຍມາຢູ່ລາວ. ຈະປ່ຽນຄວາມຄິດແລ້ວແມ່ນບໍ່ນີ້? ເອີ ເຮົາຍ້າຍມາຢູ່ລາວ. ເພາະວ່າຕອນເຮົາມາລາວນີ້ ເຮືອນຫັ້ນເຮົາກໍແບບເກັບເຄື່ອງອອກໄວ້ເລີຍເດ້. ເຮົາບໍ່ມີ belonging ບໍ່ມີ. ເຈົ້າກັບໄປເມື່ອກີ້ນີ້ ເຈົ້າໄປເຄລຍແມ່ນບໍ່? ເອີ ເຮົາກັບໄປ ລະດຽວນີ້ເຮົາ ສ່ຳກັບວ່າເຮົາຍ້າຍມາຢູ່ລາວ ລະບັດນີ້ເຮົາຄິດວ່າ ບາດເຮົາກໍບໍ່ຮູ້ວ່າເດືອນໃດເຮົາຊິຍ້າຍກັບໄປຄືນ. ເຮົາກໍແບບຍ້າຍໄປຍ້າຍມານະ ກໍບໍ່ແມ່ນວ່າເຮົາຢູ່ອັນນ່າ ເຟຣສໂນດອກ ຫຼືກໍບໍ່ແມ່ນວ່າເຮົາຢູ່ລາວດອກ. ເຮົາໄປຢູ່ບ່ອນໃດເຮົາກໍຢູ່ບ່ອນນັ້ນ. ເຂົ້າໃຈບໍ່? FC ຂຽນຖາມນີ້ແຫຼະ ເມື່ອໃດເຈົ້າຊິກັບ? ດຽວນີ້ເຮົາຢູ່ລາວ ເຮົາຢູ່ປະເທດລາວດຽວນີ້ນະ. ເພາະວ່າເຮົາບໍ່ມີຫຍັງໄດ້ຢູ່. ແຕ່ກີ້ເຮົາຢູ່ບ້ານຫຼັງນັ້ນ ເຟຣສໂນ ເຮົາເຊົ່າ. ຢາກເມືອຍາມໃດກໍເມືອ. ເອີ ເຮົາເຊົ່າຢູ່ບ້ານຫຼັງນັ້ນຫັ້ນ ລະບາດເຮົາມາລາວນີ້ ເຄື່ອງເຮົາກໍເກັບອອກເບິດແລ້ວເດ້. ດຽວນີ້ເຈົ້າບໍ່ໄດ້ເຊົ່າ ເຈົ້າໄປເຄລຍແລ້ວແມ່ນບໍ່? ບໍ່ໄດ້ເຊົ່າ ບໍ່ໄດ້ມີລາຍຈ່າຍເດ້. ແລ້ວກໍບໍ່ມີພາລະຫຍັງແລ້ວ. ເອີ ບໍ່ມີ ບໍ່ມີ. ເຈົ້າມາຍໝົດແລ້ວ. ແມ່ນ ເພາະວ່າແຕ່ກີ້ອັນຕອນເຮົາມາອັນນ່າ 2 ເດືອນ 3 ເດືອນຫັ້ນ ເຮົາຍັງຈ່າຍຄ່າເຊົ່າທຸກເດືອນເດ້. ໂອ້ ບໍ່ໄດ້ແລ້ວແນວນັ້ນ. ເຮົາຈ່າຍຄ່າເຊົ່າທຸກເດືອນ. ບາດຊ່ວງນີ້ນີ້ ເຮົາມາລາວນີ້ ເຈົ້າວາງແຜນແລ້ວຈັ່ງລົງ ເຄື່ອງເຮົາ ໄປເຄລຍ. ເອີ ເຄື່ອງເຮົາບໍ່ມີແລ້ວເດ້. ເຄລຍໝົດ. ຢູ່ບ້ານເຊົ່າຫັ້ນ. ແປວ່າຢູ່ພຸ້ນບໍ່ມີຫ່ວງແລ້ວເນາະ. ເອີ ເຮົາກໍຂອບເຈົ້າຂອງບ້ານແລ້ວ. ເອີ ເຮົາວ່າໂອເຄ ເຮົາຊິໄປຢູ່ລາວ. ເອີ ລະເຮົາກໍຄິດວ່າຄັນເຮົາກັບໄປ ເຮົາກໍຈັ່ງເລີ່ມຢູ່ ແລ້ວກໍຈ່າຍໄປໃໝ່ ແມ່ນບໍ່? ເຮົາແບບຊັ້ນ. ຫາກແຕ່ວ່າດຽວນີ້ນີ້ ເຮົາຢູ່ລາວ. ຕຸ້ຍ ມາຟັງນຳກັນດ້ວຍຕຸ້ຍ ດຽວ ໄອ້ໂຈ້. ເອີ ໄອ້ຕຸ້ຍນີ້ ມີບັນຫາແນວໜຶ່ງ. ບໍ່ແມ່ນ ກໍແບບຄ້າຍໆກັບໄອ້ຄົນບ້ານນອກ ເຮົາມາເນາະ ສະພາບເຮົາກໍຄືວ່າຍົກຍ້າຍກໍແມ່ນ ແຕ່ວ່າຢາກເມືອຍາມໃດເຮົາກໍເມືອ. ເມືອທ່ຽວອັນນັ້ນ. ເມືອທ່ຽວ ເມືອທ່ຽວຊື່ໆໄດ້ ແຕ່ຢູ່ພີ້ແລ້ວ ໄອ້ຕຸ້ຍ. ແມ່ນ. ຕັ້ງໃຈມາຢູ່ ແມ່ນ ເຮົາກໍເອົາເຄື່ອງມາໝົດ. ເອີ ແຕ່ວ່າເຮົາຊິເອົາມາບາດດຽວກໍບໍ່ໄດ້. ສ່ວນທີ່ຍັງເຫຼືອກໍແບບດຽວ ເຄື່ອງຫຼິ້ນຂອງມ່ວນຂອງຊື່ນແດ່ ຄືກີຕາດົນຕີແດ່ ເຮົາແມ່ນສ່ຳວ່າຖິ້ມໃຫ້ໝູກັດແລ້ວ. ຍັງບໍ່ມາເທື່ອ. ມາບໍ່ໄດ້ ບໍ່ມາແລ້ວ ແລ້ວກໍຢູ່ ເຂົາເຊົາແລ້ວ ລ້າງຕີນລ້າງມືແລ້ວ. ແລ້ວກໍຢູ່ທະນາຄານນັ້ນ ເຮົາໄປເປີດເອົາຕູ້ເຊບ ເອົາເຄື່ອງໄວ້ໃນຕູ້ເຊບ ເພິ່ນກໍຍັງບໍ່ໄດ້ເອົາອອກເທື່ອ. ຍັງເທື່ອ. ບໍ່ ຢູ່ທະນາຄານນະ ເປີດຕູ້ເຊບໄດ້ໂຈ້. ໄຫວ ຕຸ້ຍແນວ ເອົານັ້ນເອົານີ້ໄປເຊື່ອງໄວ້ໃນຕູ້ນັ້ນ ໃສ່ທະນາຄານຫັ້ນ ຍັງບໍ່ໄດ້ຍ້າຍມາເທື່ອເນາະ ໂຕນັ້ນ. ບໍ່ ຍ້າຍບໍ່ໄດ້. ຊິມາຍ້າຍຢູ່ ຊິມາຍ້າຍຢູ່. ແນ່ ຕ້ອງມາຍ້າຍຢູ່ ແຕ່ວ່າໂຕມັນມາພີ້ແລ້ວ. ເອີ ຄ່ອຍທະຍອຍ. ແມ່ນໆ. ລັດໃຈດີເນາະ ເຈາະເລິກຂະໜາດໃດເນາະ. ຄັນຊິເວົ້າລະກໍຄືແບບອ້າຍຕຸ້ຍລະ. ຄັນຊິເວົ້າລະກໍຄືແບບອ້າຍຕຸ້ຍລະ ເພາະວ່າອ້າຍຕຸ້ຍນີ້ ລາວກໍມາຢູ່ລາວເນາະ ລາວຢາກກັບໄປຢູ່ຮາວາຍມື້ໃດ ລາວກໍກັບໄປໄດ້. ຢູ່ໄດ້ ຢູ່ໃສກໍໄດ້. ເອີ ກໍເຮົາຄືກັນ ເຮົາມາຢູ່ລາວດຽວນີ້ ແລ້ວກໍຄັນເຮົາຄິດວ່າ ໂອ້ ຢາກກັບໄປລັດຄາລິຟໍເນຍເນາະ ຢາກກັບໄປຢູ່ລັດນັ້ນລັດນີ້ ເຮົາກໍໄປໄດ້. ເຮົາບໍ່ໄດ້ມີພາລະຫຍັງເດ້. ແບບວ່າເຮົາສະບາຍໃຈ. ເຮົາຣີທາຍແລ້ວເດ້ ເຮົາບຳນານແລ້ວ ເຮົາຢາກຢູ່ໃສກໍຢູ່ ບ່ອນໃດທີ່ວ່າມັນສະດວກສະບາຍ ມັນມ່ວນມັນຊື່ນແລ້ວ ເຮົາກໍຢາກມາຢູ່ບັ້ນປາຍຊີວິດເຮົາເນາະ ເລືອກໝ່ອງຢູ່ເລີຍ ຈັ່ງໄດ້. ການຢູ່ການກິນ ມັນຖືກກວ່າຢູ່ອາເມລິກາ. ເອີ ແລ້ວກໍດຽວນີ້ເຮົາກໍຍັງຄິດຢູ່ ຄັນເຮົາກັບອາເມລິການີ້ນະ ຢ້ານອິນຄຳເຮົາຈ່າຍບໍ່ໄຫວ. ຄ່າຄອງຊີບຢູ່ພຸ້ນແພງ. ແມ່ນ ແມ່ນ ເຮົາຢ້ານໂຕດຽວນັ້ນແຫຼະ. ເອີ ເຮົາຢ້ານແບບເຮົາອາຟອດບໍ່ໄດ້ ຄ່າເຊົ່າ ຄ່ານ້ຳ ຄ່າໄຟ ຄ່າກິນ ຄ່າຫຍັງຫັ້ນນະ. ເອີ ຄັນເຮົາຊິກັບໄປອາເມລິກາ ສົມມຸດວ່າຊິໄປເຊົ່າອາພາດເມັນ ຫຼືວ່າເຊົ່າເຮືອນຢູ່ຫັ້ນ ເຮົາບໍ່ໄຫວ ບໍ່ໄຫວແນ່ນອນ. ຖ້າເຮົາມາລາວນີ້ ໂອ້ ຫາເລາະ. ເອີ ຫາເລາະ ຈ່າຍແບບຟຸມເຟືອຍກໍຍັງມີເງິນເກັບ. ກຳໄລຊີວິດ. ກຳໄລຊີວິດ. ໂອ້ ອັນນີ້ກໍຈຸເຮົາກັບບັ້ນປາຍຊີວິດຂອງຈຸເຮົາຄືກັນເນາະ. ແມ່ນ ເນາະ ແມ່ນ ແບບເຮົາເຄີຍເວົ້າຫຼາຍເທື່ອຫັ້ນລະ ເຮົາມີໂລອິນຄຳ ຫາກແຕ່ວ່າຄັນເຮົາມາຢູ່ລາວນີ້ ອິນຄຳໂຕນັ້ນ ເອີຍ ຊິວ່າ ແກ່ເຊືອກ. ແມ່ນບໍ່? Low income ຢູ່ອາເມລິກາ ມາລາວນີ້ເປັນ high income. The same income is a high income in Laos ແມ່ນບໍ່? ເຂົ້າໃຈຢູ່ຕິໂຕນີ້? ກໍແບບນັ້ນລະ that's why ເຮົາຍັງຄ້າງຢູ່ປະເທດລາວນີ້ລະ ເຮົາຍັງບໍ່ຢາກຄິດຢາກກັບນະ. ເຊັກເບິ່ງເພື່ອນນະ ປຶ້ມພາສປອດແນວໃດ ບໍ່ເບິດງ່າຍຕິ? ບໍ່ເບິດງ່າຍ ເພາະວ່າໄປຕໍ່ມາແລ້ວອີກ 3 ເດືອນ. ບໍ່ມີຫຍັງຕິ? ໝົດເທົ່ານີ້ກ່ອນ ໝົດເທົ່ານີ້ເນາະ. ຄິດພໍ້ລະຊິມາຖາມໃໝ່ອີກ. ພຸ້ນນະ ຄິດຢາກກິນອີ່ຫຍັງນີ້? ຮະ ພຸ້ນນະ ຮະ. ນ້ຳປັ່ນກໍແມ່ນໝາກໄມ້ ຂອງແທ້ເລີຍນີ້ນະ ຂອງແທ້ ປັ່ນໝາກມ່ວງ ປັ່ນແອັບເປິ້ນ. ອັນນີ້ເວົ້າໃຫ້ພີ່ນ້ອງຟັງເລີຍ ອັນນ້ຳປັ່ນຢູ່ນີ້ສ່ວນຫຼາຍຊິເປັນຈອກໜຶ່ງ 20,000 ຫາ 25,000 ນີ້ແຫຼະ. 1 dollar ນ້ຳປັ່ນໝາກໄມ້ສົດແບບນີ້ໄດ໋. ໂອ້ ແຊບ. ຢູ່ອາເມລິກາເຮົາໄປຊື້ເທື່ອໜຶ່ງຈອກໜຶ່ງ 10 ດອນ. ດຽວນີ້ນີ້ເທົ່າໃດໂຈ້? ຍັງບໍ່ໄດ້ອັບເດດ. ຢູ່ອາເມລິກາຫວາ? 10 ໂດລາ ຈອກໜຶ່ງນະ ຈອກໜຶ່ງ ອັນນ່າ ນ້ຳປັ່ນໝາກໄມ້ນະ. ຫາກແຕ່ວ່າໝາກໄມ້ຂອງເພິ່ນນີ້ຊິເປັນຝຸ່ນ ເພິ່ນເອົາຝຸ່ນມາປັ່ນໃຫ້ກິນ. ໂອ້ ບໍ່ໄດ້ແລ້ວໂຕນັ້ນ ບໍ່ໄດ້ສົດຈັ່ງຊີ້ຫວາ? ບໍ່ແຫຼະ ບໍ່ ບໍ່ ບໍ່. ອັນນີ້ເພິ່ນປາດໃສ່ເລີຍເດ້. ບໍ່ແຫຼະ ອັນນັ້ນເພິ່ນເອົາຝຸ່ນມາປົນໃສ່ ແລ້ວກໍປັ່ນໃຫ້ເຮົາກິນ. ໂຕນີ້ຂອງແທ້ ໂຕນີ້ ຂອງແທ້ເນາະ ແຊບ. ນີ້ແຫຼະ ຢູ່ລາວເນາະ ອີ່ຫຍັງກໍສົດ fresh. ອັນນີ້ກະເປັນພວກເຮົາລົມກັນອະທິບາຍເລັກໆນ້ອຍໆເນາະ ໃຫ້ FC ໄດ້ຟັງນຳ ຢູ່ປະເທດລາວ ເຫັນບໍ່? ຕ່າງປະເທດເພິ່ນກໍຫຼາຍ ມາຈາກອາເມລິກາ ມາຈາກຫຼາຍປະເທດເນາະ. ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ໃຫ້ເບິດທຸກຄົນໄດ້ເບິ່ງນຳກັນ ແລ້ວກະຂໍໃຫ້ເບິດທຸກຄົນຕິດຕາມໃນວິດີໂອຕໍ່ໄປເນາະ. ຂໍຂອບໃຈ.